ບານສົ່ງໃນຮົ່ມຊາຍ ນັດສົ່ງທ້າຍ ນັດຊີ້ຊະຕາທີມໃດຈະຜ່ານເຂົ້າຮອບສີ່ທີມສຸດທ້າຍ ໃນນາມທີມອັນດັບທີສອງຂອງກຸ່ມ ກ ທັບນັກຕົບບານສົ່ງເຈົ້າພາບນະຄອນຫຼວງວຽງຈັນ ພົບກັບແຊ້ມເກົ່າແຂວງຊຽງຂວາງ ຈັດຂຶ້ນໃນວັນທີ 21 ພະຈິກ 2025 ທີ່ສະໂມສອນກິລາໃນຮົ່ມກອງທັບຫຼັກ 5. ຜ່ານການແຂ່ງຂັນ ຜົນປາກົດວ່າ ເຈົ້າພາບໄລ່ແຊງເອົາຊະນະແຊ້ມເກົ່າແຂວງຊຽງຂວາງ 3 ຕໍ່ 1 ເຊັດ ດ້ວຍຄະແນນ 17 ຕໍ່ 25, 25 ຕໍ່ 18, 27 ຕໍ່ 25 ແລະ 25 ຕໍ່ 20 ຄະແນນ ເປັນທີສອງຂອງກຸ່ມ ກ ຜ່ານເຂົ້າຮອບສີ່ທີມສຸດທ້າຍ ໄປພົບກັບແຂວງໄຊຍະບູລີ ອັນດັບທີໜຶ່ງກຸ່ມ ຂ. ສ່ວນກະຊວງປ້ອງກັນປະເທດທີໜຶ່ງກຸ່ມ ກ ພົບກັບແຂວງສະຫວັນນະເຂດ ທີສອງກຸ່ມ ຂ. ການແຂ່ງຂັນຮອບຮອງຊະນະເລີດ ບານສົ່ງໃນຮົ່ມຊາຍນະຄອນຫຼວງວຽງຈັນເກມ 2025 ຈະສືບຕໍ່ແຂ່ງຂັນໃນວັນທີ 23 ພະຈິກ 2025 ນີ້. ຜົນການກິລາບານສົ່ງໃນຮົ່ມຊາຍຍິງຈັດຂຶ້ນໃນວັນທີ 21 ພະຈິກ 2025. ຄູ່ທີໜຶ່ງ ບານສົ່ງໃນຮົ່ມຍິງ ແຂວງຄຳມ່ວນ ເສຍໃຫ້ແຂວງໄຊຍະບູລີ 3 ຕໍ່ 1 ເຊັດ. ຄູ່ທີສອງ ບານສົ່ງໃນຮົ່ມຍິງ ກະຊວງປ້ອງກັນປະເທດ ຊະນະເຈົ້າພາບນະຄອນຫຼວງວຽງຈັນ 3 ຕໍ່ 0 ເຊັດ. ຄູ່ທີສາມ ບານສົ່ງໃນຮົ່ມຊາຍ ແຂວງອຸດົມໄຊ ເສຍໃຫ້ແຂວງຫຼວງພະບາງ 1 ຕໍ່ 3 ເຊັດ. ຄູ່ທີສີ່ ບານສົ່ງໃນຮົ່ມຊາຍ ແຂວງຄຳມ່ວນ ຊະນະແຂວງຈຳປາສັກ 3 ຕໍ່ 1 ເຊັດ. ຄູ່ທີຫ້າ ບານສົ່ງໃນຮົ່ມຊາຍ ເຈົ້າພາບນະຄອນຫຼວງວຽງຈັນ ຊະນະແຂວງຊຽງຂວາງ 3 ຕໍ່ 1 ເຊັດ.